ສະບາຍດີທຸກຄົນ ອາລິງເດີ. ມື້ນີ້ເຮົາກັບມາເຈີກັນອີກແລ້ວເນາະທຸກຄົນ ກັບເອພິໂສດ EP 2 ເນາະທຸກຄົນ ກັບລາຍການເບື້ອງຫຼັງເທຣດເດີ. ຕ້ອງບອກເລີຍວ່າເປັນເອພິໂສດທີ່ຄ່ອນຂ້າງທີ່ຈະສະເປຊຽວເລີຍ ເພາະວ່າມື້ນີ້ເນາະ ຈະພາທຸກຄົນມາທຳຄວາມຮູ້ຈັກກັບລຸ້ນເອື້ອຍຄົນໜຶ່ງເນາະ ທີ່ຕົວອາລິງເອງເນາະ ເຄົາລົບຮັກ ແລ້ວກະເປັນລຸ້ນເອື້ອຍທີ່ເທຣດເກັ່ງໂຄດໆເລີຍນະ ແລ້ວລາວກໍບໍ່ໄດ້ເທຣດຢ່າງດຽວ ແຕ່ວ່າລາວກໍເຮັດຫຼາຍຢ່າງໄປນຳເນາະ. ເພື່ອບໍ່ເປັນການເສຍເວລາເນາະ ດຽວໄປທຳຄວາມຮູ້ຈັກກັບເອື້ອຍນຸ້ຍກັນເລີຍ. ສະບາຍດີ. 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 ໂດຍ ເອື້ອຍນຸ້ຍຊ່ວຍແນະນຳໂຕແດ່ວ່າ ເອື້ອຍນຸ້ຍຊື່ຫຍັງ ແລ້ວກະເຮັດອີ່ຫຍັງຢູ່ຕອນນີ້? ສະບາຍດີເນາະ ອັນນີ້ຊື່ນຸ້ຍເດີ. ສ່ວນໂຕກະເຮັດເປັນທຸລະກິດສ່ວນໂຕມາກ່ອນເນາະ ແຕ່ວ່າຕອນນີ້ກໍບໍ່ໄດ້ເຮັດແລ້ວແຫຼະ ເພາະວ່າເຮົາປ່ຽນຍຸກແລ້ວ. ປ່ຽນຍຸກລະ ກໍເລີຍວ່າ ປ່ຽນຖ່າຍແລ້ວ ກໍເລີຍວ່າເຂົ້າມາເປັນນັກເທຣດເຕັມໂຕແລ້ວຕອນນີ້. ເທຣດ ເອື້ອຍນຸ້ຍເຄີຍເຮັດທຸລະກິດມາກ່ອນເນາະ ແລ້ວກໍຕອນນີ້ກໍຄືເຂົ້າມາເທຣດແບບເປັນຟູທາມເລີຍບໍ່ ຫຼືວ່າ? ແມ່ນໆ ຕອນນີ້ເປັນຟູທາມ. ຫຼັກໆກໍຄືເປັນເທຣດເດີເລີຍ. ແມ່ນໆ ແລ້ວກໍເຮັດໂຕອື່ນເລັກໆນ້ອຍໆ ກໍແບບເປັນການຊ່ວຍຄົນອື່ນໄປ ຊ່ວຍວຽກເຂົາເຈົ້າຊື່ ໆ. ດຽວມາເລີ່ມຈາກຄຳຖາມແລກກັນເລີຍເນາະ ກໍຄືເອື້ອຍນຸ້ຍອະເປັນຄົນທີ່ເຮັດທຸລະກິດມາກ່ອນ ແລ້ວສິ່ງໃດທີ່ເຮັດໃຫ້ເອື້ອຍນຸ້ຍອະເຂົ້າມາສົນໃຈໃນເລື່ອງຂອງການເທຣດ ຫຼືວ່າຕະຫຼາດການເງິນ? ກໍຕ້ອງບອກວ່າມັນເປັນຈຸດປ່ຽນຂອງເອື້ອຍເອງຄືກັນນະ ເພາະວ່າເມື່ອກ່ອນເຮັດທຸລະກິດເນາະ ຄືເວົ້າເລື່ອງທຸລະກິດນີ້ນະ ເຮົາກໍເຮັດຫຼາຍໆທຸລະກິດ ມັນກໍຮູ້ສຶກວ່າມັນເມື່ອຍ ເພາະວ່າມັນໄດ້ເວົ້າກັບຄົນອີ່ຫຍັງຕ່າງໆນະ ກໍເລີຍວ່າ ເຮີ້ຍ ມັນມີອີ່ຫຍັງບໍ່ວະ ທີ່ວ່າເຮົາສາມາດເຮັດແລ້ວ ແລ້ວມັນຕອບໂຈດເຮົາໄດ້ອີ່ຫຼີ ແລ້ວກະມັນເປັນອັນຂັບເຄື່ອນໃຫ້ເຮົາກ້າວໄປສູ່ຜົນສຳເລັດໄວກວ່າຫັ້ນນະ ໂດຍທີ່ວ່າເຮົາບໍ່ຕ້ອງມາຫຍຸ້ງຍາກກັບອີ່ຫຍັງຫຼາຍໆຢ່າງ ຄືເບື້ອງຫຼັງແບບ ຢ່າງເຊັ່ນວ່າຄົນບໍ່ ແລ້ວກະຊັບພະຍາກອນຕ່າງໆບໍ່ ຫຍັງຊີ້ ກໍເລີຍວ່າປ່ຽນ ເນາະ ຄ່ອນຂ້າງຫຼາຍອົງປະກອບ. ແມ່ນໆ ຫຼາຍອົງປະກອບ ກໍເລີຍວ່າ ອັນໃດທີ່ວ່າເຮົາສາມາດຈັບຕ້ອງໄດ້ບາດ ກໍເລີຍມາສຶກສາເລື່ອງຂອງ Forex ລອງເບິ່ງ. ມັນກະເປັນອີ່ຫຍັງທີ່ແບບວ່າມັນຄ່ອນຂ້າງວ່າຕອບໂຈດຂອງໄວລຸ້ນສະໄໝນີ້ ຂອງຄົນຍຸກນີ້ ຫຍັງປະມານນີ້ນະ ກໍເລີຍວ່າມາເລືອກຈັບເປັນ Forex ດີກວ່າ. ຖືວ່າແບບມັນເປັນ ໃນມຸມມອງຂອງນ້ອງເນາະ ນ້ອງເບິ່ງວ່າມັນເປັນອາຊີບທີ່ແບບວ່າ ຄືເຮົາເປັນສະໄຕແບບ introvert ອະນະ ແມ່ນໆ ມັກຢູ່ຄົນດຽວ ແລ້ວກໍແບບບໍ່ຄ່ອຍມັກລົມກັບຄົນປານໃດ ເພາະວ່າຄ່ອນຂ້າງແບບໃຊ້ energy ຫຼາຍ. ແມ່ນ ກໍເລີຍມີຄວາມສົນໃຈຄືກັນ. ແລ້ວພໍເອື້ອຍນຸ້ຍໄດ້ເຂົ້າມາອີ່ຫຼີອະ ເອື້ອຍນຸ້ຍວ່າມັນແຕກຕ່າງຈາກການເຮັດທຸລະກິດບໍ່? ແບບການເທຣດກັບທຸລະກິດມັນຕ່າງກັນຈັ່ງໃດ? ຕ່າງກັນສິ້ນເຊີງເລີຍ ຄືວ່າ ສົມມຸດວ່າເນາະ ອັນນີ້ສົມມຸດນະ ສົມມຸດວ່າເຮົາເຮັດອະສັງຫາຢູ່ເນາະ ເຮັດກໍ່ສ້າງຢູ່ເນາະ ມື້ໜຶ່ງເຮົາເມື່ອຍ ເຮົາຢາກລົ້ມເລີກ ເຮົາຢາກພັກ ເຮົາຢາກພັກ ມັນບໍ່ໄດ້ເນາະ. ເປັນໄປໄດ້ບໍ່ທີ່ວ່າເຈົ້າຊິສາມາດຂາຍອັນຫຼັກລ້ານອອກແບບທັນທີເລີຍ ໄດ້ເງິນກ້ອນນັ້ນກັບຄືນມາເລີຍ ເປັນໄປບໍ່ໄດ້ ຍາກນະ. ແລ້ວກະ ຫຼືວ່າມື້ໜຶ່ງເຈົ້າຊິພັກ ແລ້ວພະນັກງານເຈົ້າຍັງມີເປັນຮ້ອຍຊີວິດນະ ເຈົ້າສາມາດບໍ່ທີ່ແບບວ່າຈະໃຫ້ເຂົາເຈົ້າເລີກໄປເລີຍ ມັນກໍເປັນໄປບໍ່ໄດ້ ກໍບໍ່ໄດ້ອີກນະ. ອັນນີ້ຄືຄວາມຕ່າງຂອງການເຮັດທຸລະກິດຂອງອັນນີ້ ຂອງໂຕນີ້ເນາະ. ແລ້ວມາເບິ່ງຂອງອັນ Forex ຄືປຶບ ອັນນີ້ ມື້ນີ້ເຮົາເອົາເງິນໄປຝາກ ສົມມຸດວ່າ 100,000 ດອນ ສົມມຸດວ່າຈັ່ງຊີ້ນະ ເປັນທຸລະກິດຂອງເຮົາ ສ້າງເງິນໄປເລື້ອຍໆ ສ້າງເງິນໄປເລື້ອຍໆ ແລ້ວມື້ໜຶ່ງເຮົາຢາກພັກ ເຮົາບໍ່ຢາກເຮັດ ຖອນເງິນອອກມາ ເຮົາເຮັດໄດ້ເລີຍນະ ຖອນເງິນອອກມາແລ້ວກະຍົກເລີກເລີຍຈ້າ ບໍ່ເຮັດກໍໄດ້ ຫຍັງປະມານນີ້ນະ. ອັນນີ້ຄືຄວາມຕ່າງເນາະ ຄິດວ່າມັນເປັນອັນໜຶ່ງທີ່ແບບວ່າເຮົາແບບ ມັນເຫັນໂດຍສິ້ນເຊີງເລີຍວ່າມັນມີຄວາມຕ່າງຢູ່ໃນຫັ້ນນະ ຄ່ອນຂ້າງແຕກຕ່າງ. ແມ່ນໆໆໆ ກໍເລີຍວ່າມັນເປັນອີ່ຫຍັງທີ່ແບບວ່າເຮົາຄວນທີ່ຈະເລືອກອັນໃດທີ່ມັນສະບາຍກັບເຮົາຫັ້ນແຫຼະ. ແມ່ນ ໃຫ້ມັນເຂົ້າກັບເຮົາທີ່ສຸດ. ແລ້ວຕອນທີ່ໄດ້ເອົາ ເອື້ອຍກໍໜ້າຈະມີມຸມມອງ ວິໄສທັດໃນການເຮັດທຸລະກິດມາກ່ອນເນາະ ແລ້ວເອື້ອຍວ່າການທີ່ເອົາມຸມມອງ ຫຼືວ່າ mindset ຂອງການເຮັດທຸລະກິດອະ ມາໃຊ້ກັບການເທຣດໄດ້ບໍ່? ໄດ້ ໄດ້ບໍ່? ໄດ້ ມັນໄດ້ ເພາະວ່າເຮົາຄິດວ່າສິ່ງໜຶ່ງທີ່ວ່າເຮົາເຮັດທຸກຢ່າງເນາະ ມັນກໍຕ້ອງເປັນການເກັງກຳໄລຂອງເຮົາຢູ່ແລ້ວ. ເກັງກຳໄລ ເຮັດກໍ່ສ້າງເຮົາກໍຕ້ອງມັກກຳໄລ ແມ່ນບໍ່ລະ? ຄວາມສ່ຽງນຳບໍ່? ຄວາມສ່ຽງ ການຮູ້ຈັກຄວບຄຸມຄວາມສ່ຽງ. ແມ່ນ ແລ້ວກໍຕ້ອງຮູ້ຈັກຄວບຄຸມຄວາມສ່ຽງ ຮູ້ຈັກບໍລິຫານ ຈັ່ງຊີ້ນະ ຮູ້ຈັກບໍລິຫານພອດອີກ. ແມ່ນໆ ກໍຄ້າຍໆກັນ ຄ້າຍໆກັນເລີຍເນາະ ຄ້າຍກັນ ຄ້າຍກັນ ທຸກຢ່າງມີການບໍລິຫານທັງໝົດ ແລ້ວກໍຄວບຄຸມທັງໝົດ. ແຕ່ວ່າທັງນີ້ທັງນັ້ນນະ ເວົ້າເລື່ອງຄວາມຍາກຄວາມງ່າຍບັດນີ້ເນາະ ເວົ້າເລື່ອງ ອາດຈະເປັນ ອົງປະກອບອີ່ຫຍັງຕ່າງໆ ແມ່ນໆ ອາດຈະເວົ້າເຖິງຄວາມທ້າທາຍ ໝາຍຄວາມວ່າເຮັດທຸລະກິດອັນນີ້ມັນມີຄວາມທ້າທາຍຫຍັງ ແລ້ວກະເອົາມາເຮັດເປັນເທຣດເດີມີຄວາມທ້າທາຍ ກໍຕ່າງກັນຫຼາຍ ອັນນີ້ ຄ່ອນຂ້າງຕ່າງ ຄ່ອນຂ້າງວ່າຄວາມຍາກ ຢູ່. ສິ່ງທີ່ມັນແບບວ່າຈະເຮັດໃຫ້ເຮົາເຈັບຫົວ ມັນຄືການທີ່ເຮົາຕ້ອງຄຸມກັບຄົນຫຼາຍໆ. ແມ່ນ ມັນບໍ່ແມ່ນແຄ່ແບບ ຄືການເທຣດເນາະ ມັນຄືການທີ່ເຮົາຈັດການຕົວເອງຄົນດຽວ. ແມ່ນ ແຕ່ທີນີ້ແບບໄປເລື່ອງຂອງການເຮັດທຸລະກິດ ເລື່ອງຂອງອະສັງຫາອີ່ຫຍັງຕ່າງໆ ແລ້ວແບບມັນມີຫຼາຍອົງປະກອບ ມັນມີຫຼາຍຄົນ ມັນມີຫຼາຍໜ່ວຍງານມາເຂົ້າມາຊ່ວຍອີກ ມັນກໍຊິເຮັດໃຫ້ແບບຮູ້ສຶກສັບສົນ. ແມ່ນ ຮູ້ສຶກແບບຕ້ອງຖືຫຍັງຫຼາຍໆຢ່າງແມ່ນບໍ່? ແມ່ນ ແມ່ນ ມັນກໍຄ່ອນຂ້າງວ່າສັບສົນ. ແມ່ນ ແລ້ວກະ ທຸກຢ່າງຫັ້ນແຫຼະ ມັນຄວາມຈິງແລ້ວມັນກໍມີຄວາມສ່ຽງທັງໝົດ ແຕ່ວ່າເຮົາກໍຕ້ອງຮູ້ວ່າອັນໃດທີ່ຄຸ້ມຈະສ່ຽງ. ອັນໃດທີ່ຄຸ້ມ. ເອີຍ ຄຳຖາມນີ້ດີອັນນີ້. ມັນບໍ່ແມ່ນວ່າເຮົາສ່ຽງ ເຮັດທຸລະກິດມາ 1 ປີແລ້ວ ສົມມຸດວ່າເຮັດອະສັງຫາມາ 1 ປີນະ ເຮົາຄວາມສ່ຽງເບິ່ງວ່າມັນກໍບໍ່ໄດ້ຫຼາຍ ແຕ່ວ່າຜົນລັບມັນເທົ່ານີ້ ສົມມຸດວ່າຈັ່ງຊີ້ນະ ມັນຄຸ້ມທີ່ຈະສ່ຽງບໍ່? ແລະສົມມຸດວ່າເຮົາມາເປັນເທຣດເດີ ສົມມຸດນະ ອັນນີ້ສົມມຸດຊື່ໆເດີ ວ່າເຮົາ 1 ປີເຮົານັ່ງຖ້າຄືກັນ ເຮົາສ່ຽງ 1 ປີຄືກັນ ເຮົາສ່ຽງເງິນເທົ່ານີ້ ແລ້ວອີກ 1 ປີນະ ເຮົາຊິມີເງິນເທົ່ານີ້ນະ ໂດຍທີ່ວ່າຄວາມສ່ຽງທີ່ເຮົາຄວບຄຸມດ້ວຍຕົວເອງນະ ມັນໜ້າສ່ຽງບໍ່? ອັນນີ້ເຮົາກໍຕ້ອງກັບໄປຖາມຕົວເອງຄືນ. ເວົ້າເຖິງຄວາມຄຸ້ມຄ່າ ເອີ ອັນນີ້ດີເດ້. ແມ່ນ ນະ ແມ່ນ ຖ້າສົມມຸດວ່າເຮົາສ່ຽງໄປເລີຍ ແຕ່ເຮົາບໍ່ຮູ້ ບໍ່ໄດ້ຄິດເລີຍວ່າ ເຮີ້ຍ ມັນຄຸ້ມຄ່າກັບການທີ່ເຮົາສ່ຽງ ກັບການທີ່ເຮົາເສຍເວລາໄປບໍ່ ຊີ້ນະ. ແມ່ນໆ ມັນກໍອາດຈະບໍ່ໂອເຄ. ແມ່ນ. ເອື້ອຍນຸ້ຍເນີ້ຍ ເຄີຍຮູ້ສຶກແບບ ມີມື້ໜຶ່ງທີ່ແບບຢາກຈະເລີກເທຣດບໍ່? ແບບບໍ່ເອົາລະ ແບບການເທຣດຄືບໍ່ແມ່ນລະ. ເຄີຍມີຊ່ວງເວລານັ້ນບໍ່? ຕ້ອງບອກຢ່າງຊີ້ກ່ອນວ່າ ຕອນທີ່ເຂົ້າມາໃໝ່ໆເນາະ ເຮົາກະໂດຍທີ່ວ່າເລືອກເສັ້ນທາງນີ້ ເພາະວ່າມັນເປັນທຸລະກິດໜຶ່ງທີ່ມັນສາມາດສ້າງເງິນໄດ້ອີ່ຫຼີເນາະ ສ້າງເງິນໄດ້ຈິງ ແລ້ວມັນກະບໍ່ໄດ້ປວດຫົວ ຄືສິ່ງທີ່ເຮົາເວົ້າມາເມື່ອກີ້ນີ້ແຫຼະວ່າ ມັນບໍ່ໄດ້ປວດຫົວປານນັ້ນ ແລ້ວເຮົາຄຸມຕົວເອງໄດ້ ເຮົາກະໂອເຄແລ້ວ ຈັ່ງຊີ້ນະ. ແລ້ວເຂົ້າມາໂດຍທີ່ຫວັງວ່າ ຫວັງວ່ານະ ຫວັງວ່າເຮົາຈະໄດ້ເງິນກັບສິ່ງນີ້ ດ້ວຍຄວາມຫວັງ ດ້ວຍຄວາມຫວັງ ແລ້ວກະ ຄືກັນເລີຍ ດ້ວຍເປົ້າໝາຍໃຫຍ່ທີ່ວ່າ ເອີຍ ເຮົາຕ້ອງສ້າງເງິນຈາກຈຸດນີ້ໄດ້. ແຕ່ຄວາມເປັນຈິງແລ້ວນະ ຊິບອກເລີຍວ່າ ນັກເທຣດນະ ທີ່ເຂົ້າມານະ ບໍ່ມີໃຜແບບເຂົ້າມາແບບສວຍຫຼູ. ແມ່ນ. ເຂົ້າມາ ສິ່ງທີ່ເຫັນໃນພາບນະ ວ່າມັນ ໃນໂຊຊຽວຫຍັງຕ່າງໆ ຄື ເອີ ງ່າຍໆ ແມ່ນ ອັນນັ້ນຄືໃນພາບລວງຕາ ຊິບອກວ່າເປັນພາບລວງຕານະ. ແມ່ນໆ ເພາະວ່າຄວາມຈິງແລ້ວເຂົ້າມານະ ບໍ່ວ່າເຮົາຈະເຮັດອາຊີບໃດກໍຊ່າງເນາະ ຖ້າເຮົາບໍ່ໄດ້ຮຽນຮູ້ເລີຍນີ້ນະ ເປັນໄປບໍ່ໄດ້ເລີຍ. ເພາະສະນັ້ນນະ ຕອນທີ່ວ່າເອື້ອຍເຂົ້າມາໃນວົງການເທຣດນະ ເອື້ອຍບໍ່ໄດ້ຮຽນຮູ້ເລີຍ ເອື້ອຍໂດດເຂົ້າມາໂດຍທີ່ ແບບ ຄວາມຮູ້ຄືສູນເລີຍ. ແມ່ນ ແຄ່ຄິດວ່າຕົວເອງພໍມີເງິນກ້ອນໜຶ່ງ ພໍທີ່ຈະໄປຕໍ່ຍອດໄດ້ ແຕ່ຄວາມເປັນຈິງແລ້ວນະ ເງິນບໍ່ແມ່ນບັນຫາຂອງການທີ່ຈະມາເປັນນັກເທຣດເດ້. ເງິນຄືຕົວລໍ້ດ້ວຍຊ້ຳ ຄືອົງປະກອບ ຄືອັນໜຶ່ງຊະ ຄືແຄ່ເຮົາເລີ່ມຕົ້ນ ແມ່ນ ອົງປະກອບອັນລອງໄປແລ້ວ ແຕ່ວ່າຄືຄວາມຮູ້ເນາະ ຄວາມຮູ້ ຄວາມສາມາດ ຄວາມທະເຍີທະຍານໃນຈຸດນີ້ວ່າເຮົາຊິເອົາເງິນຈາກຕະຫຼາດໃນຈຸດໃດເນີ້ຍ ອັນນີ້ຄືສິ່ງທີ່ສຳຄັນ ແລ້ວກໍເປົ້າໝາຍພ້ອມນະ ເງິນກໍ ບາງທີນະ ເງິນ 50 ຫຼຽນ ເຈົ້າກໍສາມາດສ້າງເງິນໄດ້ເປັນມະຫາສານໄດ້ ຖ້າເຮົາມີສະກິວໃນຈຸດນັ້ນໄດ້ຫັ້ນນະ. ຄືຄວາມຈິງມັນກໍບໍ່ໄດ້ວ່າຈຳເປັນຕ້ອງວ່າເງິນຕະຫຼອດຫັ້ນນະ. ເພາະເອື້ອຍເຂົ້າມາເນາະ ຕອນນັ້ນເອື້ອຍເຂົ້າມາ ເຕີມໆ ຖອນໆ ເຕີມມາເທຣດ ເທຣດ ເທຣດ ເທຣດໄປເລື້ອຍໆ ຖອນ ຖອນ ຈົນຫຼອນ ຖອນຈົນຫຼອນ ເອີຍ ເທຣດ ເຕີມຈົນຫຼອນ ເຕີມຈົນຫຼອນ ຖອນບໍ່ມີຫັ້ນນະ. ເອີ ກໍເລີຍວ່າ ມາຊ່ວງໜຶ່ງມັນແບບ ເຮີ້ຍ ມານັ່ງຄິດຄືນອະ ເຮົາເຮັດເພື່ອຫຍັງວະ ຫັ້ນນະ ແບບ ຖາມວ່າເສຍເງິນບໍ່ ມັນກໍບໍ່ໄດ້ເສຍເງິນແບບຂະໜາດນັ້ນ ແຕ່ວ່າສິ່ງທີ່ເຮົາຈະເສຍຄືເສຍສຸຂະພາບ ສຸຂະພາບຈິດໃຈ ສຸຂະພາບຈິດໃຈ. ເຮີ້ຍ ເຮົາເຮັດໄປເຮັດຫຍັງ ເຮົາຄືບໍ່ໄດ້ຫຼັບບໍ່ໄດ້ນອນ ແບບ ມານັ່ງຄຸມຕົວເອງຢູ່ນີ້ ມັນບໍ່ແມ່ນໃດຫັ້ນນະ ແທນທີ່ແບບຊິມີເວລາໃຊ້ຊີວິດ. ເຂົາບອກວ່າ ອ້າວ ໃສວ່າເປັນນັກເທຣດນະ ມີຊີວິດທີ່ດີ ມີເວລາໃຊ້ຊີວິດໄງ ແລ້ວອີ່ຫຍັງວະ ເຮົາມານັ່ງເຮັດຫຍັງຢູ່ ເອີ ປະມານນີ້ນະ. ກໍເລີຍມານັ່ງຖາມຕົວເອງປຶບ ຕອນນັ້ນຄິດຢາກເລີກເທຣດ ເພາະວ່າຫຍັງ ເພາະວ່າມັນຮູ້ສຶກວ່າມັນເມື່ອຍ ມັນເມື່ອຍແລ້ວແບບ ແມ່ນ ມັນອາດຈະບໍ່ໄດ້ໃຊ້ແຮງ ບໍ່ໄດ້ ແມ່ນ ໃຊ້ສະໝອງແຮງຫັ້ນນະ ແບບບໍ່ມີເວລາໃຊ້ຊີວິດເລີຍ ບໍ່ມີເວລາເຮັດແນວອື່ນເລີຍ ຈ້ອງແຕ່ກຣາຟຊີ້ນະ. ເຮົາອາດຈະໂຟກັສຜິດຈຸດບໍ່ ຫຼືວ່າແນວໃດກໍບໍ່ຮູ້ ຮູ້ສຶກວ່າເມື່ອຍ ບໍ່ຢາກພັກ ອີ່ຫຍັງປະມານນີ້ນະ. ແຕ່ພໍມານັ່ງທົບທວນຕົວເອງພັກໜຶ່ງກໍຮູ້ສຶກວ່າ ເຮີ້ຍ ມັນກໍມີວິທີອື່ນນີ້ນາ ອີ່ຫຍັງປະມານນີ້ນະ. ມັນກໍມີວິທີອື່ນຫຍັງ ມັນບໍ່ຈຳເປັນຕ້ອງມານັ່ງເທຣດເອງຄົນດຽວຢູ່ນີ້ກໍໄດ້ ແມ່ນໆ ຫຼືວ່າມັນແບບ ເຮົາບໍ່ຈຳເປັນຕ້ອງມານັ່ງຈ້ອງຢູ່ນີ້ກໍໄດ້ ເຮົາມີເປົ້າໝາຍແລ້ວວ່າ ມື້ນີ້ກັບມາຖາມຕົວເອງຄືນວ່າ ເຮົາມີເປົ້າໝາຍພໍແລ້ວບໍ່ທີ່ຈະສ້າງເງິນແບບນີ້ ເຮົາຕ້ອງການຫຍັງກັນແທ້. ກໍເລີຍວ່າມານັ່ງຖາມຕົວເອງຄືນປຶບເນາະ ກໍເລີຍແບບ ອໍ ຫຼັງຈາກນັ້ນມານະ ຕອນນັ້ນເນາະ ຕອນນັ້ນເອື້ອຍແບບເທຣດຄົນດຽວ ແບບເທຣດໜັກເລີຍ ເທຣດແບບຊິ່ງໜັກເລີຍ ຂອງແທ້ເລີຍ ແມ່ນ ຂອງແທ້ເລີຍ ຈັດໜັກຈັດເຕັມ ແລ້ວພໍມາຮູ້ສຶກວ່າມັນບໍ່ໄຫວແລ້ວນີ້ ກໍເລີຍ ໂອເຄ ພັກໃນຈຸດທີ່ຊິ່ງນະ ມາໂຟກັສເປັນເຮັດເປົ້າໝາຍໃໝ່ ກໍຄືໂດຍວິທີການຂອງເອື້ອຍເນາະ ກໍຄືແບບມາປັ້ນພອດ ມາປັ້ນພອດ ມານັ່ງປັ້ນພອດ ຈາກເງິນ ຈາກ 1,000 ກໍເລີ່ມແບບ 1,000 100 ກໍໄດ້ ແຕ່ກໍມານັ່ງຂຽນຕົວເລກໃຫ້ຕົວເອງວ່າເຮົາຊິເອົາເງິນມື້ເທົ່າໃດ ເປົ້າໝາຍຊັດເຈນ ເປົ້າໝາຍຊັດເຈນຂຶ້ນ ວ່າຊິເອົາເດືອນໜຶ່ງເທົ່າໃດ 3 ເດືອນເຮົາຊິ ໄຕມາດໜຶ່ງເທົ່າໃດ ປະມານນີ້ນະ. ກໍມີແບບ ເຂົາເອີ້ນວ່າ ກໍມີເປົ້າໝາຍທີ່ຊັດເຈນໃຫ້ຕົວເອງຫຼາຍຂຶ້ນ ເປັນສະເຕັບຫຼາຍຂຶ້ນ ແມ່ນໆ ເປັນສະເຕັບຫຼາຍຂຶ້ນ ແລ້ວພໍມາຮອດຈຸດໜຶ່ງກໍຄືວ່າ ເອີ ມານັ່ງເທຣດແບບນີ້ມັນສະບາຍໃຈກວ່າເວີຍ ມານັ່ງປັ້ນພອດນະ ແບບມີເວລາໃຊ້ຊີວິດ ມີເວລາອອກກຳລັງກາຍ ມີເວລາໄປປາຕີ້ ມີເວລາໄປດູໜັງ ເອີ ກໍວ່າກັນໄປ ເນາະ. ແຕ່ວ່າຕ້ອງບອກເລີຍວ່າ ເອື້ອຍນີ້ເປັນຄົນໜຶ່ງທີ່ເທຣດແລ້ວຖອນອີ່ຫຼີນະ ໃນຄອມມູນິຕີ້ກໍຄືຂອງແທ້ ແມ່ນໆໆ ຄືວ່າເລື່ອງເທຣດ ເທຣດເນາະ ຄັນໄດ້ເງິນແທ້ໆ ຕ້ອງຖອນ ແນະນຳໃຫ້ຖອນ. ແມ່ນ ບໍ່ແມ່ນການໂຊກຳໄລຢູ່ໃນພອດ ໃນພອດນັ້ນບໍ່ແມ່ນເງິນເຮົາ ເປັນເງິນໂບຣກເກີຢູ່. ແມ່ນໆໆ. ຖ້າເຮົາເຂົ້າບັນຊີເຮົາເມື່ອໃດ ອັນນັ້ນຄືເງິນເຮົາ. ຄືເງິນເຮົາ ແມ່ນ ເພາະວ່າທຸກຄົນ ບາງຄົນກໍອາດຈະມີແບບມຸມມອງທີ່ຜິດກັບການແບບເທຣດແລ້ວແບບຕ້ອງເອົາເງິນໄວ້ໃນພອດ ແຕ່ວ່າບໍ່ເຄີຍຖອນເລີຍ. ແມ່ນໆໆ ແມ່ນ. ແຕ່ທາງທີ່ດີກໍແນະນຳຖອນເນາະ. ແມ່ນ. ແລ້ວພໍອ້າຍນຸ້ຍເຈີຊ່ວງເວລາທີ່ແບບອ້າຍນຸ້ຍທໍ້ສຸດໆລະ ອ້າຍນຸ້ຍ ມັນມີຈຸດໃດທີ່ແບບ ຫຼືວ່າມີຄວາມຄິດອີ່ຫຍັງທີ່ເຮັດໃຫ້ອ້າຍນຸ້ຍອະເລືອກທີ່ຈະຍັງໄປຕໍ່ ແມ້ວ່າອ້າຍນຸ້ຍຈະເຕີມຕະຫຼອດ ແຕ່ວ່າຍອດຖອນບໍ່ມີ ອ້າຍນຸ້ຍກໍຍັງໄປຕໍ່ຊີ້ນະ. ເວົ້າໄດ້ເລີຍບໍ່? ເວົ້າໄດ້ເລີຍ ເວົ້າໄດ້ເລີຍ ຕົງໆໄດ້ເລີຍ. ຕົງໆໄດ້ເລີຍບໍ່? ໄດ້ເລີຍ. ຄືຄວາມເປັນຈິງເນາະ ຄວາມເປັນຈິງນະ ຕອນນັ້ນເອື້ອຍນັ່ງເທຣດຄົນດຽວ. ນັ່ງເທຣດຄົນດຽວເລີຍ. ເອື້ອຍກໍບອກວ່າ ມັນເທຣດຄົນດຽວມັນໄປໄດ້ເດ້. ແຕ່ວ່າສິ່ງໜຶ່ງທີ່ວ່າຈະໄປຕໍ່ ທີ່ວ່າຈະເປັນນັກເທຣດ ແລະ ແບບອອກມາເວົ້າອີ່ຫຍັງຈັກຢ່າງຫັ້ນນະ ກໍຄືເຫັນນ້ອງໆທີ່ແບບວ່າເປັນລຸ້ນນ້ອງ ນ້ອງຫຼາຍປີເຕີບ ເຂົາເຈົ້າເຫັນ ອາດຈະເບິ່ງໃນໄລຟ໌ສະໄຕລ໌ຊີວິດຂອງເອື້ອຍແລ້ວມັກບໍ່ FC ບໍ່ ອີ່ຫຍັງປະມານນີ້ຫັ້ນນະ ຂໍລົມນຳ ຂໍລົມນຳວ່າ ເອື້ອຍ ເຮົາຢາກລົມນຳ ເຮົາຢາກເທຣດນຳ ປະມານນີ້. ແລ້ວເອື້ອຍຖາມຂຶ້ນໄປວ່າ ເຈົ້າເຮັດວຽກອີ່ຫຍັງ? ແລ້ວກໍວ່າ ເຮົາເຮັດເປັນພະນັກງານ ເຮົາໄດ້ເງິນເດືອນແລ້ວເຮົາຊິເຕີມເດີ ແບບນີ້ນະ. ເອື້ອຍເລີຍວ່າມີຄວາມຮູ້ສຶກວ່າ ເຮີ້ຍ ແບບພວກເຈົ້າຫາເງິນມາເທຣດບໍ່ຫັ້ນນະ. ຄືເຮົາສ່ວນຕົວເຮົາເອງນະ ເຮົາອາດຈະພໍມີງົບປະມານໃນລະດັບໜຶ່ງທີ່ພໍຈະເສຍ ຫຍັງປະມານນີ້ນະ. ແຕ່ວ່ານ້ອງໆນີ້ ຄຳຖາມຄືວ່າ ເຈົ້າເຮັດວຽກເນາະ ເອົາເງິນເດືອນມາ ເອົາເງິນເດືອນມາເຕີມແລ້ວແບບ ໝົດເດືອນແລ້ວມາເຕີມໃໝ່ຊີ້ຫວາ ແລ້ວແຕ່ລະເດືອນເຮົາຢູ່ຈັ່ງໃດ ຫຍັງປະມານນີ້ນະ. ແລ້ວກໍເລີຍຮູ້ສຶກວ່າ ເຮີ້ຍ ແມ່ນຫຍັງຫວາ. ແລ້ວກໍມີອີກເຄສໜຶ່ງ ບັດນີ້ ເຄສໜຶ່ງຫັ້ນ ກໍເປັນນ້ອງໆ ນ້ອງຫຼາຍ ຫາກໍ 22 ປີ ແຕ່ມີ ລາວບອກວ່າເທຣດມາ 3 ປີ ເຕີມໄປ 30 ພັນ ເສຍນະ ບໍ່ໄດ້ໄດ້. 30 ຄືເອື້ອຍຕົກໃຈແຮງວ່າ ເຮີ້ຍ ອາຍຸຄ້າຍໆເປັນລຸ້ນເອື້ອຍປີໜຶ່ງ. ແມ່ນ ເຮີ້ຍ 30 ພັນ. ເອື້ອຍຖາມວ່າ ຄັນນ້ອງບໍ່ເທຣດຫັ້ນນະ ນ້ອງມີເງິນ ນ້ອງຊື້ລົດໃຫຍ່ຂີ່ແຕ່ລະໃດ. ແມ່ນບໍ່? ແມ່ນ. ເອື້ອຍກໍເລີຍວ່າ ເຮີ້ຍ ມັນບໍ່ໄດ້ເວີຍ ແບບວ່າເຮົາກະ 3 ປີກໍຄືປີລະໝື່ນ. ແມ່ນໆ ຄັນເຮົາຫາເຮັດແນວອື່ນ ເຮົາໄດ້ເຮືອນຫຼັງໜຶ່ງແລ້ວ ໄດ້ລົດຄັນໜຶ່ງແລ້ວ ແມ່ນບໍ່? ກໍເລີຍວ່າ ເຮີ້ຍ ມັນບໍ່ແມ່ນເວີຍ ແບບເຮົາເຮັດຫຍັງຢູ່ຫວາຫັ້ນນະ. ແລ້ວແບບ ບັດອັນນີ້ເນາະ ເວົ້າເລື່ອງວ່າໂຊຊຽວເນາະ ມັນມີຫຼາຍ ມັນກໍມີໂຄສະນາຊວນເຊື່ອຫຼາຍ ອາດຈະເປັນຫຼາຍໆໂບຣກ ຫຼາຍໆຕ່າງໆທີ່ເຮົາເຫັນມາວ່າ ເປັນເທຣດເດີ ມີໄລຟ໌ສະໄຕລ໌ຊີວິດທີ່ດີ ມີຊີວິດທີ່ຫຼູຫຼາ ມີເງິນມີຄຳ ພາບລັກພາຍນອກ ເປັນພາບລັກພາຍນອກ ແລະເຮັດໃຫ້ດຶງນ້ອງໆເຫຼົ່ານັ້ນນະເຂົ້າມາເປັນແມງເມົາ ໂດຍທີ່ບໍ່ຮູ້ຫຍັງເລີຍນະ. ເອື້ອຍກໍເລີຍມີຄວາມຮູ້ສຶກວ່າ ບໍ່ໄດ້ເວີຍ ແບບຖ້າເຮົາຊິເຮັດແບບນີ້ຫັ້ນນະ ແລະເອື້ອຍກໍເລີຍວ່າ ໂອເຄ ມາ ເອື້ອຍປັ້ນພອດຢູ່ເນາະ ເອື້ອຍປັ້ນພອດຢູ່ເນາະ ເອື້ອຍປັ້ນຢູ່ຄົນດຽວຂອງເອື້ອຍຢູ່ ເລີຍວ່າ ເອົາມາ ໃຜຊິມາປັ້ນນຳກໍມາ. ກໍເລີຍ ໂດຍທີ່ໃຊ້ອັນເປົ້າໝາຍອັນດຽວກັນ ແລ້ວກໍໂຟກັສອັນດຽວກັນນີ້ ແລ້ວກໍໃຊ້ຫຼັກການອັນດຽວກັນນີ້ ເຮົາລອງໄປນຳກັນເບິ່ງ ປະມານນີ້ນະ. ກໍເລີຍເລີ່ມເອົາລົງຕິກຕັອກເນາະ ເລີ່ມລົງຕິກຕັອກ ກໍມີຄົນເລີ່ມເຂົ້າມາ ກໍເລີ່ມມີຄົນປັ້ນພອດນຳເດ້. ໂດຍການທີ່ໃຊ້ຫຼັກການທີ່ວ່າຂອງເຮົາ ເຮົາເຮັດເປົ້າໝາຍຂອງເຮົານັ້ນມາ ກໍມາແຊໃຫ້ນ້ອງໆວ່າ ມື້ນີ້ນະ ໃຜຈະມາເທຣດນຳເອື້ອຍ ເອື້ອຍບອກວ່າຕ້ອງມາເອົາເງິນນະ ບໍ່ແມ່ນວ່າຊິມາເສຍເງິນ. ຄັນວ່າເຈົ້າບໍ່ແມ່ນເປົ້າໝາຍດຽວກັນກັບຂ້ອຍ ສົມມຸດວ່າ ເອີຍ ອາລິງສົນໃຈເນາະ ເອື້ອຍກໍຊິວ່າ ອາລິງມາລົມກັບເອື້ອຍກ່ອນ ເຮົາແມ່ນເປົ້າໝາຍດຽວກັນບໍ່. ສົມມຸດວ່າອາລິງບອກວ່າ ເອີຍ ສິ່ງທີ່ເຈົ້າເຮັດນະ ເຮົາເຄີຍເຮັດມາແລ້ວ ມັນບໍ່ໄດ້ດອກ ບໍ່ເວີກດອກ. ໂອເຄ ໄປເທຣດໂບຣກອື່ນ ບໍ່ຕ້ອງມາເທຣດກັບເອື້ອຍ. ເອື້ອຍຈະບອກ ກໍຄືຕົງໆເລີຍ. ແມ່ນ ແມ່ນ ເພາະວ່າເອື້ອຍຈະບໍ່ເອົາຄົນທີ່ມັນແຍ່ງກັບເອື້ອຍ ເພາະວ່າຫຍັງ ເຮົາມີເປົ້າໝາຍດຽວກັນກ່ອນ. ເປົ້າໝາຍເຮົາກໍບໍ່ໄດ້ເປົ້າໝາຍແບບບໍ່ດີເດ້ ເຮົາເປົ້າໝາຍເຮົາໂຄດແບບ ຄືເຮົາໂຄດຄິດວ່າມັນເປັນໄປໄດ້ຫັ້ນນະ. ແຕ່ວ່າຄັນເຈົ້າບອກວ່າມັນບໍ່ເຫັນແນວທາງໃນສິ່ງທີ່ເຮົາເຮັດນະ ກໍບໍ່ເປັນຫຍັງ ກໍໄປເທຣດໂບຣກອື່ນ ບໍ່ເປັນຫຍັງ ຍ້າຍໆ ບໍ່ເປັນຫຍັງ ເຮົາເທຣດຍິນດີເລີຍ. ແຕ່ວ່າຄືແບບເຮົາມາເທຣດກັບເຮົາເນາະ ກໍຄືແບບເຮົາຕ້ອງການໃຫ້ທຸກຄົນໄດ້ເງິນ. ແຕ່ຄັນມາເທຣດເສຍເງິນນະ ຂໍໂທດເນາະ IB ເຮົາກໍບໍ່ໄດ້ຢາກໄດ້ປານນັ້ນ ຫຍັງປະມານນີ້ ບໍ່ຢາກໃຫ້ຖືກດ່າ ຫຍັງປະມານນີ້ ເຮົາກໍບໍ່ໄດ້ແຮັບປີຂະໜາດນັ້ນ. ແມ່ນ ກໍເລີຍວ່າ ກໍເລີຍຕັ້ງໂຄງການນີ້ຂຶ້ນມາ ເອື້ອຍເລີຍວ່າ ຫຼັງຈາກທີ່ວ່າເອື້ອຍຕັ້ງໂຄງການນີ້ຂຶ້ນມາເນາະ ເປັນໂຄງການປັ້ນພອດ ເອື້ອຍກໍມີຄວາມຮູ້ສຶກວ່າ ມັນມາຖືກທາງເວີຍ ແລ້ວເຮັດໃຫ້ເອື້ອຍຢາກໄປຕໍ່. ແລ້ວຕອນນີ້ຄືວ່າ ເອື້ອຍມີຄວາມສຸກທີ່ເອື້ອຍໄດ້ແບ່ງປັນສິ່ງ ຄວາມຄິດເລັກໆນ້ອຍໆນີ້ນະ ໃຫ້ນ້ອງໆ ໃຫ້ເຂົາເຈົ້າກັບໄປຄິດ ກັບໄປໂຟກັສໃໝ່ວ່າ ເຮົາເຂົ້າມາເພື່ອຫຍັງກັນແທ້ ເຮົາຕ້ອງການອີ່ຫຍັງຈາກຈຸດນີ້ນະ ແລ້ວເຮົາມີເປົ້າໝາຍທີ່ຊັດເຈນແລ້ວຫຼືຍັງ ເຮົາຕ້ອງການເງິນມື້ເທົ່າໃດເດືອນເທົ່າໃດ ແບບວ່າທຸກຢ່າງເອື້ອຍຈະຊ່ອຍໃຫ້ເບິດ. ຫຼັງຈາກນັ້ນມາປຶບ ເອື້ອຍກໍຮູ້ສຶກວ່າເຫັນແນວທາງໃນການທີ່ວ່າມັນເປັນໄປໄດ້ເນາະ ເຫັນນ້ອງໆແນະນຳໃຫ້ເຂົາເຈົ້າ ເຂົາເຈົ້າກໍເຫັນວ່າ ໂອ້ ເອື້ອຍ ມັນເປັນໄປໄດ້ເວີຍ ເອື້ອຍກໍເລີຍແບບ ໂອເຄ ເລີ່ມມີໃຈຢາກເຮັດ ເລີ່ມຂຶ້ນມາ ເລີ່ມ ດຽວນີ້ກໍເລີ່ມແບບວ່າ ໂອເຄ ກັບມາເຮັດຄືເກົ່າ ເພາະວ່າທຸລະກິດນີ້ມັນ ຄືເຮົາເວົ້າແຫຼະ ທຸລະກິດອື່ນໆເຮົາກໍເຮັດມາແລ້ວ ແລ້ວແບບມານັ່ງເຮັດທຸລະກິດນີ້ ມັນກໍ ແຄ່ໂຟກັສເນາະ ແຄ່ໂຟກັສ ແຄ່ມີເປົ້າໝາຍທີ່ຊັດເຈນພໍ ແລ້ວກະ mindset ທີ່ມັນສົມດຸນພໍນະ ຈັ່ງໃດເຈົ້າກໍສຳເລັດຈາກທຸລະກິດນີ້ແນ່ນອນ. ເອື້ອຍກໍເລີຍວ່າ ໂອເຄ ກໍໄປຕໍ່. ນ້ອງມັກບ່ອນທີ່ວ່າ ເອີ້ຍວ່າ ຈາກທີ່ຟັງມາ ເອື້ອຍນຸ້ຍເປັນຄົນທີ່ stand for people ກໍຄືຢືນເພື່ອຄົນອື່ນ. ແມ່ນໆໆ ນຳ ແບບ ແມ່ນ ແຄ່ແບບບໍ່ໄດ້ເຂົ້າມາແລ້ວໂຟກັສທີ່ຕົວເອງຄົນດຽວ ແມ່ນ ແຕ່ວ່າມີມຸມມອງທີ່ແບບຄືກັນກັບນ້ອງເລີຍ. ເຮົາກໍບໍ່ໄດ້ດີໃຈດອກ ຄັນສົມມຸດວ່າ ແມ່ນ ເຮົາຊວນເຂົາເຈົ້າມາ ຫຼືວ່າຄົນທີ່ແບບເຂົ້າມາຫາເຮົາລະ ເທຣດແລ້ວບໍ່ໄດ້ກຳໄລ ແມ່ນບໍ່? ສຸດທ້າຍແລ້ວເຮົາກໍຕ້ອງເຮັດ ຢາກເຮັດລະບົບທີ່ມັນສາມາດທີ່ຈະຕອບໂຈດທັງໂຕເຮົາ ແລ້ວກະໂຕຫຼາຍໆຄົນທີ່ແບບເຂົ້າມາເທຣດນຳ ໃຫ້ເຂົາເຈົ້າເຫັນກຳໄລອີ່ຫຼີ ແລ້ວກະຢູ່ນຳກັນແບບໄລຍະຍາວອີ່ຫຼີ. ນ້ອງກໍມັກອັນນີ້ຄືກັນ. ແມ່ນໆ ຄືເງິນຢູ່ໃນຕະຫຼາດນີ້ ເຮົາບອກວ່າມັນບໍ່ແມ່ນເງິນເຮົາ ແລ້ວເຮົາມີໄອເດຍ ຖ້າສົມມຸດວ່າເຮົາມັນຄິດວ່າມັນເວີກຫັ້ນນະ ເຮົາຄວນແຊ ບອກວ່າເຮົາບໍ່ ເອື້ອຍຄືຈະໂຟກັສໃຫ້ຕົວເອງໄດ້. ແລ້ວຖ້າສົມມຸດນະ ຄວາມໝາຍຂອງເອື້ອຍ ຖ້າສົມມຸດວ່າ ເອື້ອຍສອນຄົນມາ 100 ຄົນ ສົມມຸດເນາະ ແລ້ວສຳເລັດໄປພ້ອມກັນກັບເອື້ອຍສອງຄົນສາມຄົນນະ ເອື້ອຍຍັງໂຄດດີໃຈ. ເອີ ດີໃຈເລີຍນະ ພ້ອມກັນກັບເຮົາຈັ່ງຊີ້ນະ ດີກວ່າທີ່ຈະປ່ອຍໃຫ້ເຂົາເຈົ້າມີຄວາມຄິດຜິດໆ ແລ້ວແບບໄປເປັນເມົາ ໂດຍທີ່ແບບບໍ່ຮູ້ຫຍັງເລີຍຫັ້ນນະ. ເອື້ອຍ ອັນນີ້ເອື້ອຍຮູ້ສຶກເສຍໃຈເລີຍ. ແມ່ນໆ ແບບໜ້າເສົ້າອີ່ຫຼີທີ່ແບບວ່າ ຄົນເຮົາມາເຖິງຈຸດນີ້ໄດ້ຈັ່ງໃດ ໃນຈຸດທີ່ມັນລໍ້ລວງກັນຂະໜາດນີ້. ແມ່ນ ມັນເປັນພາບລວງຕາ. ມັນກໍມີສອງມຸມເນາະ ກໍຄືມຸມທີ່ມັນດາກ ແບບໂຫດຮ້າຍໄປເລີຍ ກັບມຸມທີ່ມັນແບບ ຄືເຮັດມາເພື່ອຊັບພອດອີ່ຫຼີຊີ້ນະ ເຮັດມາເພື່ອຊ່ວຍເຫຼືອອີ່ຫຼີ ເພາະວ່າ ແມ່ນ ຄືເບິ່ງການເທຣດມັນກໍມີສອງມຸມມອງເລີຍເນາະ. ແມ່ນ ນ້ອງມີຄຳຖາມອັນໜຶ່ງ ຄືເທຣດເດີອະ ມັນບໍ່ໄດ້ເປັນເລື່ອງຂອງການເບິ່ງກຣາຟ ບໍ່ໄດ້ເປັນເລື່ອງຂອງການມີສະກິວ ຫຼືວ່າເທັກນິກຢ່າງດຽວ ແຕ່ວ່າສິ່ງທີ່ສຳຄັນອີກອັນໜຶ່ງກໍຄືການຄວບຄຸມອາລົມຕົວເອງ. ເອື້ອຍນຸ້ຍຈັດການອາລົມຕົວເອງຈັ່ງໃດ ລະຫວ່າງທີ່ເອື້ອຍນຸ້ຍເທຣດ? ເປົ້າໝາຍ ເປົ້າໝາຍຫຼັກໆເລີຍ. ສົມມຸດເຄສສະຕັດດີ້ເນາະ ສົມມຸດວ່າຈຸດນີ້ນະ ເອື້ອຍນຸ້ຍນະເທຣດແລ້ວມັນບໍ່ໄປຕາມລະບົບ ເອື້ອຍນຸ້ຍມີແບບຢາກເອົາຄືນບໍ່? ໂມເມັນຢາກເອົາຄືນ ຢາກກົດ ຢາກ ຄືເອົາມື້ນີ້ ຕ້ອງເອົາມື້ນີ້ ຕ້ອງໄດ້ມື້ນີ້ຊີ້ນະ. ເຄີຍເປັນນະ ເຄີຍເປັນ ຕອນທີ່ບໍ່ມີເປົ້າໝາຍ. ແຕ່ພໍມີເປົ້າໝາຍປຶບນະ ບໍ່ເປັນຫຍັງ. ບໍ່ເປັນຫຍັງເລີຍ. ບໍ່ເປັນຫຍັງ ຄືຖ້າມັນເສຍກໍແຄ່ມື້ອື່ນຍັງມີຈຸດເຂົ້າໃໝ່. ເອີ ດີ ຄັ້ງຕໍ່ໄປຍັງມີຈຸດເຂົ້າໃໝ່. ຢ່າໄປໂຟກັສກັບສິ່ງທີ່ມັນເສຍ. ເຮົາຢ່າລືມຄິດເລີຍວ່າ ບໍ່ມີອີ່ຫຍັງທີ່ເຮົາຈະຊະນະໄດ້ທຸກມື້. ຖືກ. ມັນບໍ່ມີຫຍັງເລີຍທີ່ຈະລາບລື່ນໄປທຸກມື້. ຖ້າມື້ທີ່ເຮົາເສຍ ເຮົາກໍຕ້ອງຍອມເສຍບ້າງ. ຄືຢ່າງເຊັ່ນ ສຸຂະພາບເຮົາຄືກັນ ໂຕເຮົາຄືກັນ ແມ່ນບໍ່? ເຮົາແຂງແຮງໄດ້ທຸກມື້ວ່າເປັນໄປບໍ່ໄດ້. ກໍບໍ່ໄດ້. ທຸກວັນນີ້ຍັງປ່ວຍເລີຍ ແມ່ນບໍ່ລະ? 2-3 ເດືອນມາ ມັນຍັງມີການປ່ວຍເລີຍ. ເຮົາຊິແບບແຂງແຮງໄປທຸກມື້ ມັນເປັນແບບ ອັນກາບຄືກັນ ຈະຊິໄປຫວັງຊະນະທຸກມື້ ມັນເປັນໄປບໍ່ໄດ້. ເອີ ແມ່ນໆ ກໍເລີຍວ່າຕ້ອງຍອມ ຕ້ອງຍອມວ່າ ອັນນີ້ມັນປ່ອຍວາງໄດ້ເລີຍເດ້ ຖ້າສົມມຸດວ່າເຮົາມີມຸມມອງແບບທີ່ເອື້ອຍນຸ້ຍເປັນອະ ຄືມັນຈະເຮັດໃຫ້ເຮົາປ່ອຍວາງ ເພາະວ່າສ່ວນຕົວນ້ອງເອງອະ ກໍເຄີຍເປັນຄົນທີ່ແບບ ຄືຕ້ອງເອົາມື້ນີ້ ຕ້ອງກົດມື້ນີ້ ຕ້ອງແບບຊະນະໃຫ້ໄດ້ຊີ້ນະ. ມັນຕ້ອງຂຶ້ນກັບຈຸດພໍໃຈນຳເດ້. ແມ່ນ ສຸດທ້າຍແລ້ວມັນກະໄປເບິດເລີຍນະ. ແມ່ນ ເງິນ ແມ່ນ ເງິນໄປເບິດເລີຍ. ແມ່ນ. ເອີ ເອື້ອຍເຫັນຫຼາຍຄົນຢູ່ວ່າ ສົມມຸດເນາະ ເປົ້າໝາຍມື້ນີ້ເອົາ 2,000 ເນາະ 2,000 ນະ ແຕ່ວ່າເຈົ້າເທຣດມາໄດ້ 1,900 ແລ້ວ ລາວຢາກໄດ້ອີກ 100 ໜຶ່ງ ເພື່ອໃຫ້ໄດ້ 2,000 ນັ້ນນະ. ເຄີຍເປັນບໍ່? ເກັດເລີຍ. ເອື້ອຍເລີຍຖາມຄືນ ເອື້ອຍຖາມຄືນເຂົາເຈົ້າໄປວ່າ ສຸດທ້າຍເປັນໃດ? ສຸດທ້າຍ ເຮີ້ຍ ເຮົາຄືບໍ່ພໍໃຈວ່າ 1,900 ແລ້ວຫັ້ນນະ. ແທນທີ່ຈະພໍໃຈນະ ອີກນິດ ແຕ່ຄຳຖາມຄື ຢາກເທຣດຕໍ່ຫັ້ນນະ ຖາມຕົວເອງໄດ້ຫຼືຍັງວ່າ ເຈົ້າຊິເອົາເງິນ 1,900 ໄປແລກເອົາ 100 ໜຶ່ງບໍ່? ນີ້ນະ ເຄີຍຖາມຕົວເອງບໍ່? ເອີ ແມ່ນເດ້. ເອື້ອຍວ່າຄົນຫຼາຍຄົນບໍ່ເກັດເລີຍຄຳນີ້ວ່າ ດຽວ ຍັງແຄ່ 100 ດຽວເອງນະ ຂ້ອຍກໍຄືໄດ້ຕາມເປົ້າຂອງຂ້ອຍແລ້ວ. ຄຳຖາມຄື ເຈົ້າຊິເອົາເງິນ 1,900 ນັ້ນນະ ໄປແລກເອົາ 100 ດຽວອີ່ຫຼີບໍ່? ເອີ ແມ່ນ. ຖ້າມັນບໍ່ໄດ້ມາ ເຈົ້າເສຍ 1,900 ເລີຍນະ. ແຕ່ຄັນເຈົ້າໄດ້ມານະ 100 ໜຶ່ງມັນຄຸ້ມບໍ່ເດ້? ເຫັນບໍ່? ຄົນເຮົາບໍ່ໄດ້ຖາມຕົວເອງແບບນັ້ນ ກໍເລີຍແບບເສຍ ໄດ້ແລ້ວກັບໄປໂລບໄປເສຍ. ແຕ່ຖ້າເຮົາຮູ້ຈັກຄຳວ່າພໍໃຈນະ ຈຸດພໍໃຈ ໂອເຄ ພໍແລ້ວ 1,900 ມັນແຄ່ ໃນມື້ອື່ນເຮົາກໍເອົາໃໝ່ ມື້ອື່ນເອົາໃໝ່. ເຮົາບໍ່ໄດ້ຕາມເປົ້າ 100% ບໍ່ມີຫຍັງ 100% ດອກທຸກມື້ນະ. ຖືກໆໆ ບໍ່ມີຫຍັງໄດ້ດັ່ງໃຈເຮົາທຸກມື້ດອກ ແມ້ກະທັ່ງຊີວິດ ແມ້ກະທັ່ງຕົວເຮົາເອງ ມື້ນີ້ຢາກໄປນີ້ ໂອ້ຍ ຟ້າຝົນບໍ່ເປັນໃຈ ເຮົາກໍຍັງບໍ່ໂອເຄ ແມ່ນບໍ່? ແມ່ນໆ ເຮົາກໍຍັງຕ້ອງຍອມມັນ ກໍຕາມ ປ່ອຍຕາມນ້ຳຕີຫັ້ນນະ. ແຕ່ວ່າອັນນີ້ເຮົາແບບຕ້ອງມາໂຟກັສ ໂຟກັສຫັ້ນນະ ສຸດທ້າຍກໍເສຍ. ເອີ ສຸດທ້າຍກໍເສຍ ເປັນຄືກັນເລີຍນະ ຢາກເອົາຄືນເທົ່າໃດກໍຄືສົ່ງຄືນເບິດພອດ. ໄປຖາມຕົວເອງແດ່ເດີວ່າ ແນ່ໃຈວ່າຊິເອົາອີກ 50 ຫຼຽນນັ້ນຊິໄດ້ ເປົ້າ ອັນນີ້ມັນຄຳຖາມດີເດ້. ເຈົ້າຊິເອົາ 1,000 ໜຶ່ງ ຖາມຕົວເອງແບບນີ້ເລີຍ. ເຈົ້າຊິເອົາ 950 ໄປແລກເອົາ 50 ຫຼຽນອີ່ຫຼີບໍ່? ມັນເປັນ ມັນກະບໍ່ make sense ເນາະ ແມ່ນ ມັນກໍບໍ່ສົມເຫດສົມຜົນ. ມັນສົມເຫດສົມຜົນບໍ່? ຖ້າເຈົ້າຕ້ອງແລກນະ ຄືເຈົ້າມີໂອກາດ ຖ້າເຈົ້າເຂົ້າໄປອີກນະ ເຈົ້າມີໂອກາດເສຍ 950 ເລີຍນະ. ແລະເພື່ອເອົາແລກເອົາ 50 ຫຼຽນເທົ່ານັ້ນ. ຖ້າມັນໄດ້ມາ ມັນກໍບໍ່ໄດ້ຄຸ້ມບໍ່ບະ ແຕ່ຄັນມັນເສຍມານະ ມັນແຮ່ງໂຄດບໍ່ຄຸ້ມເລີຍ. ມັນກໍບໍ່ຄຸ້ມ. ແມ່ນ. ກໍຄ່ອນຂ້າງໄດ້ມຸມມອງ ແລ້ວກໍ mindset ຫຼາຍຢ່າງຈາກອ້າຍນຸ້ຍເລີຍຄືກັນ. ແລ້ວກໍທ້າຍທີ່ສຸດນີ້ເນາະ ກ່ອນທີ່ເຮົາຈະຈົບຄລິບວິດີໂອນີ້ກັນໄປ ຢາກໃຫ້ອ້າຍນຸ້ຍຝາກເຖິງຄົນທີ່ແບບຢາກຈະເລີ່ມຕົ້ນເທຣດ ບໍ່ວ່າຈະເປັນເອື້ອຍໆອ້າຍໆທີ່ເປັນພະນັກງານຢູ່ ຫຼືວ່ານ້ອງໆອີ່ຫຍັງຕ່າງໆ ທີ່ແບບວ່າສົນໃຈເລື່ອງຂອງການເທຣດອະ ອ້າຍນຸ້ຍມີຄຳແນະນຳໃຫ້ເຂົາເຈົ້າຈັ່ງໃດ ໃຫ້ເລີ່ມຕົ້ນແບບຖືກຕ້ອງອີ່ຫຼີ? ກະອັນນີ້ກໍຖືວ່າເປັນຂໍ້ຄວາມທີ່ຝາກໄປເນາະ. ຂໍ້ຄວາມທີ່ຝາກ. ຂໍ້ຄວາມທີ່ຝາກໄປ. ກະໂດຍສ່ວນໂຕແລ້ວກໍບໍ່ໄດ້ປະສົບຜົນສຳເລັດເທື່ອ. ນະຕອນນີ້ ຈາກທີ່ວ່າເປັນນັກເທຣດນະ ຍັງບໍ່ໄດ້ປະສົບຜົນສຳເລັດເທື່ອ. ແຕ່ກໍຖືວ່າເປັນການຄ່ອຍໆຮຽນຮູ້ໄປເນາະ. ແຕ່ວ່າສິ່ງທີ່ຢາກແນະນຳນ້ອງໆ ຫຼືວ່າມືໃໝ່ທີ່ຈະເຂົ້າມາ ອັນດັບແລກເນາະ ຢາກໃຫ້ຮຽນຮູ້ສຶກສາເສຍກ່ອນເນາະວ່າ ທຸລະກິດນີ້ ຫຼືວ່າທຸລະກິດໃດກໍຕາມ ໃຫ້ເຮົາຄິດຊະວ່າງ່າຍໆວ່າ ເຮົາຊິໄປເຮັດຮ້ານເຝີ ສົມມຸດນະ ເຈົ້າມີເງິນ 1000 ຫຼຽນ ຫຼືວ່າ 2000 ຫຼຽນໄປເຮັດຮ້ານເຝີ. ເຈົ້າກໍຈຳເປັນຕ້ອງສຶກສາແມ່ນບໍ່ວ່າທຳເລນັ້ນດີບໍ່? ເສັ້ນເຝີນັ້ນແຊບບໍ່? ຊີ້ນໝູ ຊີ້ນໝູ ຊີ້ນງົວນັ້ນສົດບໍ່? ອັນນີ້ເຮົາຈຳເປັນຕ້ອງຮູ້ແຫຼ່ງທີ່ມາຂອງທຸລະກິດຂອງເຮົາ. ຕ້ອງມີຄວາມຮູ້ໃນເລື່ອງຂອງສູດອາຫານອີ່ຫຍັງຕ່າງໆອີກ. ແມ່ນໆ ແລ້ວເຮົາມາເຮັດເທຣດເດີເນາະ ເຮົາກໍຈຳເປັນຕ້ອງເຂົ້າໃຈວ່າຕະຫຼາດນີ້ມັນແມ່ນຫຍັງ. ມັນມີທີ່ມາທີ່ໄປຈັ່ງໃດ? ແມ່ນ ມັນເປັນຈັ່ງໃດ? ກົນໄກກົນລວງມັນເປັນແນວໃດ? ກົນລະຍຸດເປັນຈັ່ງໃດແດ່? ກົນລະຍຸດມັນເປັນແນວໃດແດ່? ຕ້ອງຮູ້ຫຍັງແດ່? ແມ່ນ ຕ້ອງຮູ້. ເພາະສະນັ້ນເນາະ ການທີ່ເຮົາຈະເລີ່ມເຮັດທຸລະກິດອັນໃດອັນໜຶ່ງ ຫຼືວ່າຈະເລີ່ມເຮັດຫຍັງຈັກຢ່າງ ຢາກໃຫ້ຮຽນຮູ້ເນາະ ຮຽນຮູ້ແລະເຂົ້າໃຈຢ່າງຖ່ອງແທ້ ແລ້ວແບບຖາມຕົວເອງຄືນໄປວ່າ ມັນໂອເຄກັບເຮົາບໍ່ເນາະ ມັນເວີກກັບເຮົາບໍ່? ກັບສິ່ງທີ່ເຮົາເຮັດຢູ່ ເຮົາໂອເຄ ເຮົາກໍໄປຕໍ່ ບໍ່ໂອເຄກໍແຄ່ກັບໄປເຮັດສິ່ງເກົ່າໆໄດ້. ແຕ່ຢາກບອກວ່າທຸລະກິດເທຣດເດີເນາະ ຄືເປັນອີກໜຶ່ງທຸລະກິດທີ່ວ່າສ້າງໄດ້ແທ້ໄດ້ຈິງ ແລ້ວເຮັດໃຫ້ເຮົາເນີ້ຍມີເວລາໃຊ້ຊີວິດເນາະ ມີຟຣີດອມຫຼາຍຂຶ້ນນະ ມີອິດສະຫຼະພາບທາງດ້ານການເງິນ ທາງເວລາ ທຸກຢ່າງດີຂຶ້ນ. ອັນນີ້ນີ້ກາຣັນຕີໄດ້ວ່າມັນມີແບບນັ້ນ ວ່າມີແບບນັ້ນໄດ້ອີ່ຫຼີ. ແຕ່ມັນກໍຂຶ້ນກັບເຮົາເອງນະວ່າເຮົາຊິສາມາດສ້າງຈຸດນັ້ນໄດ້ອີ່ຫຼີບໍ່ນະ. ກໍຂຶ້ນກັບເຮົານຳວ່າເຮົາຈະກ້າທີ່ຈະແບບເອົາມັນອີ່ຫຼີບໍ່. ເພາະວ່າສ່ວນຕົວນ້ອງເອງກໍຄືຢາກຈະລົ້ມເລີກຫຼາຍຄັ້ງຄືກັນ. ແຕ່ວ່າສຸດທ້າຍກໍມາໃໝ່. ຢ່າຟ້າວລົ້ມເລີກ. ມີຄົນຖາມເອື້ອຍວ່າ ເຂົ້າມາ ຄືອັນນີ້ເຂົ້າງ່າຍເດ້ ອັນນີ້ເຂົ້າງ່າຍແລ້ວກໍອອກງ່າຍນຳ ເຂົ້າງ່າຍອອກງ່າຍ. ມີຄົນຖາມເອື້ອຍວ່າມາເປັນນັກເທຣດນະ ມີກະເປົາເງິນໃຫຍ່ສ່ຳໃດແລ້ວທີ່ຈະເອົາມາເອົາເງິນຈາກຈຸດນີ້? ເອື້ອຍຟູເລີຍນະຄຳນີ້ນະ. ເຂົ້າໃຈບໍ່ວ່າ ເຮີ້ຍ ຕະຫຼາດນີ້ມັນບໍ່ໄດ້ທຳມະດາ ມັນສ້າງເງິນໄດ້ອີ່ຫຼີ ແຕ່ເຈົ້າຫັ້ນນະ ສ້າງເງິນ ຈະເອົາເງິນຈາກຈຸດນີ້ໄດ້ແບບໃດ? ຄືມັນຂຶ້ນກັບເຮົາເອງເລີຍ ມັນເຫຼືອເຟືອແຮງ. ເຮົາຖາມວ່າ ແມ່ນ ເຮົາຖາມຄືນວ່າ ເຈົ້າມີກະເປົາເງິນເທົ່າໃດທີ່ຈະມາເອົາເງິນຈາກຈຸດນີ້ໄດ້? ກໍເລີຍວ່າ ຢ່າຟ້າວຢຸດ ຖ້າເຂົ້າມາແລ້ວຢ່າຟ້າວຢຸດ ຕ້ອງໄປສຶກສາກ່ອນເນາະ. ແຕ່ສິ່ງໜຶ່ງທີ່ວ່າຢາກແນະນຳກໍຄືວ່າ ຕ້ອງໄດ້ສຶກສາເນາະ ສຶກສາແລ້ວກໍເຂົ້າໃຈຖ່ອງແທ້ອີ່ຫຼີວ່າ ຕະຫຼາດນີ້ມັນເປັນແນວໃດແທ້ນະ. ແລ້ວໃຫ້ຄິດຊະວ່ານະ ໃຫ້ຄິດຊະວ່າເປັນອີກໜຶ່ງທຸລະກິດຂອງເຮົາ ທີ່ວ່າມັນສ້າງເງິນໃຫ້ເຮົາໄດ້ອີ່ຫຼີ ແລະກໍສາມາດໃຫ້ເຮົາມີ passive income ໄດ້ຕະຫຼອດຊີວິດ. ນັ້ນຄືຕະຫຼາດ Forex ນະ. ນີ້ເນາະທຸກຄົນ ກໍສຳລັບ EP ນີ້ນະ ກໍຫວັງວ່າທຸກຄົນເນີ້ຍອາດຈະໄດ້ມຸມມອງ mindset ອີ່ຫຍັງດີໆຈາກເອື້ອຍນຸ້ຍເນາະ. ກໍຕ້ອງຂອບໃຈເອື້ອຍນຸ້ຍຫຼາຍໆທີ່ວ່າເປັນແຂກຮັບເຊີນໃຫ້ນະ ສຳລັບ EP ນີ້ເນາະ. ກໍຫວັງວ່າທຸກຄົນຈະໄດ້ເລື່ອງລາວ ໄດ້ມຸມມອງອີ່ຫຍັງຕ່າງໆ ແລ້ວກະຫວັງວ່າທຸກຄົນເນີ້ຍຈະເລີ່ມຕົ້ນການເທຣດແບບມຸມມອງທີ່ຖືກຕ້ອງນະ. ດຽວໃຫ້ເອື້ອຍນຸ້ຍຝາກຊ່ອງທາງການຕິດຕາມແດ່ວ່າຕິດຕາມເອື້ອຍນຸ້ຍໄດ້ຊ່ອງທາງໃດ? ກະຝາກຕິດຕາມແດ່ເດີ ຢູ່ຊ່ອງສາວລາວເທຣດເດີເນາະ ຊ່ອງ TikTok ແລ້ວກະ YouTube ກະຫາກະເລີ່ມປັ້ນເນາະ ສາວລາວເທຣດເດີຄືກັນ. ຝາກຕິດຕາມແດ່ເດີ ອາດຈະມີຄລິບໃຫ້ຄວາມຮູ້ເລັກນ້ອຍເນາະ ນະ ມາແບ່ງປັນກັນຢູ່ໃນນີ້. ໂອເຄ ໂດຍ ສຳລັບມື້ນີ້ກໍຕ້ອງຂໍຕົວລາໄປກ່ອນນະທຸກຄົນ ແລ້ວເຈີກັນໃໝ່ໃນເອພິໂສດຖັດໄປກັບເບື້ອງຫຼັງຂອງເທຣດເດີນະທຸກຄົນ ແລ້ວເຈີກັນໃໝ່. ຂໍຂອບໃຈ ບາຍບາຍ.